ສະຫວັດດີພີ່ນ້ອງ ສຳບາຍດີ ສຳບາຍດີທ່ານຜູ້ຊົມ. ມື້ນີ້ບ່າວໂບຢູ່ທີ່ຖະໜົນໝາຍເລກ 2195 ມາຈາກດ່ານຊ້າຍ ມາຈາກອຳເພີນາແຫ້ວ. ບ່າວໂບຊິມຸ່ງໜ້າໄປສະພານມິດຕະພາບໄທລາວເນາະພີ່ນ້ອງເນາະ ແຫ່ງທີ 4 ຢູ່ທີ່ຈັງຫວັດເລີຍນັ້ນເອງ. ທ່ານຜູ້ຊົມໄດ້ຍິນສຽງຫຍັງບໍ່? ບ່າວໂບໄດ້ຍິນສຽງນ້ຳເດ້ ສຽງນ້ຳເດ້. ຝັ່ງນີ້ເປັນຫ້ວຍນ້ຳ ຫ້ວຍນ້ຳເຫືອງນະ. ຝັ່ງຕົງນັ້ນໄປຈະເປັນຝັ່ງລາວແລ້ວ. ຝັ່ງນັ້ນກໍເປັນຝັ່ງລາວເດ້ພີ່ນ້ອງເອີຍ. ແຕ່ເຫັນຖະໜົນຝັ່ງນັ້ນ ເຫັນຖະໜົນດິນແດງ. ເຫັນບໍ່ພີ່ນ້ອງ? ເຫັນບໍ່ຖະໜົນແດງໆບົນຕົ້ນໄມ້ນະ? ມີຖະໜົນຢູ່ເດ້. ນັ້ນເປັນຖະໜົນ ເປັນຖະໜົນຝັ່ງລາວ. ມາຝັ່ງນີ້ ນີ້ຄືຖະໜົນຝັ່ງໄທເດ້ພີ່ນ້ອງເອີຍນະ ທັງທີ່ຢູ່ຄົນລະຟາກຝັ່ງກັນເດ້ ຢູ່ບໍ່ໄກກັນເດ້. ໂອ້ ພີ່ນ້ອງເອີຍ ໄດ້ມາຢູ່ໃກ້ບ້ານເຈົ້າຂອງ ແຕ່ວ່າເປັນປ່າ ບ້ານບ່າວໂບກໍເປັນປ່າເດ້ນະ. ແຕ່ວ່າຢູ່ທີ່ຈັງຫວັດອີ່ຫຍັງກໍບໍ່ແນ່ໃຈຂອງລາວ ແຕ່ວ່າຕອນນີ້ຢູ່ທີ່ຈັງຫວັດເລີຍ. ດຽວບ່າວໂບຈະແລ່ນລົດໄປ ແລ່ນລົດໄປຕາມຖະໜົນເລື້ອຍໆ ຈົນໄປຮອດສະພານມິດຕະພາບແຫ່ງທີ 4. ຈັກແມ່ນບ່າວໂບເວົ້າຜິດຫຼືເວົ້າຖືກ. ເສຍດາຍບ່າວໂບມາຊ່ວງສວຍເນາະພີ່ນ້ອງເນາະ ຊ່ວງສາຍ ອອກມາຈາກດ່ານຊ້າຍນະຮະ ຜ່ານອຳເພີນາແຫ້ວມາ ຈະເປັນທາງລອຍຟ້າ. ແຕ່ວ່າບ່າວໂບມາຊ່ວງຍາມສາຍແລ້ວ ໃກ້ຈະທ່ຽງ ແລ້ວຟ້າກໍມືດຄຶ້ມເດ້. ເອົາ ດຽວບ່າວໂບຈະແລ່ນຄລິບຄານໄປເລື້ອຍໆ ພີ່ນ້ອງເອີຍ ພາເບິ່ງພາບບັນຍາກາດຂອງຖະໜົນ ທີ່ບອກໄດ້ເລີຍວ່າສວຍງາມ ສວຍງາມເດ້ພີ່ນ້ອງ. ຝັ່ງລາວກໍມີ ຝັ່ງໄທກໍດີ. ເອົາ ດຽວເດີນທາງໄປນຳບ່າວໂບເລີຍກໍແລ້ວກັນ. ເລີ່ມເດີນທາງເລີຍທຸກທ່ານເອີຍ. ຖະໜົນລຽບຝັ່ງຊ້າຍມືຂອງບ່າວໂບເປັນຝັ່ງລາວເດ້ ເປັນຝັ່ງລາວເດ້. ອ້າຍບ່າວໂບເອງມາຈາກອຳເພີນາແຫ້ວເດີພີ່ນ້ອງເນຍ ຕົງໄປຈັງຫວັດເລີຍ LOEI ເລີຍ ເລີຍ. ປາດ ຖະໜົນດີເຫຼືອຫຼາຍເດ້. ຖະໜົນດີອີ່ດີອໍຫຼໍ ຖະໜົນດີກະເດຍກະດໍ ປະໂທ ປະໂທ. ຖະໜົນໝາຍເລກ 2195 ເດີພີ່ນ້ອງເອີຍ. ທ່ານໃດມີຂໍ້ມູນກໍບອກເລື່ອງລາວບ່າວໂບແດ່. ມື້ນີ້ມາໃນເຊີງທ່ອງທ່ຽວກັນແລ້ວກັນທ່ານຜູ້ຊົມ ບໍ່ໄດ້ມາໃນເຊີງໃຫ້ຂໍ້ມູນເຊີງວິຊາການເດີທຸກທ່ານ. ບາງທ່ານກໍບອກວ່າ ໂອ້ ຂໍ້ມູນແບບນີ້ກໍຢາກບັນຍາຍ ມັນບໍ່ແມ່ນແບບນັ້ນເດ້ທຸກທ່ານ. ຢາກມາທ່ຽວ ໄດ້ມາເຫັນ ໄດ້ມາສຳຜັດວ່າຄັ້ງໜຶ່ງໃນຊີວິດເຮົາໄດ້ມາເຫັນຖະໜົນເສັ້ນນີ້ ຈຸດທີ່ບໍ່ເຄີຍມາ. ຊຽງຄານອີກ 80 ກິໂລເມດ ອຳເພີທ່າລີອີກ 29 ກິໂລເມດ. ປາດ ໝ່ອງນີ້ ໂອ້ ດຽວເຫັນນ້ຳພ້ອມ. ດຽວໄປເບິ່ງນ້ຳກ່ອນພີ່ນ້ອງ ໄປເບິ່ງນ້ຳກ່ອນ. ຢາກໃຫ້ນັກສະພາບຖ່າຍຮູບໃຫ້ແດ່ນາ ຈັກບາດໜຶ່ງ. ມາຝັ່ງນີ້ທ່ານຜູ້ຊົມ ມາຢູ່ໃກ້ໆໜ່ອຍ. ມາພີ້ພີ່ນ້ອງ ມາພີ້. ໂອ້ໂຫຍ ຈະຫຼຽວເຫັນຖະໜົນລຽບເຂົາມາເດ້ ແລ້ວກໍເຫັນລຳທານ ເພິ່ນວ່າເປັນແມ່ນ້ຳເຫືອງນະທ່ານຜູ້ຊົມນະ. ຈະຫຼຽວເຫັນແມ່ນ້ຳ ຕາມໄອ້ທີ່ບ່າວໂບເບິ່ງໃນແຜນທີ່ ເພິ່ນວ່າເປັນແມ່ນ້ຳເຫືອງນະ ແມ່ນ້ຳເຫືອງ. ຈະຫຼຽວເຫັນໄກໆ ເຫັນຖະໜົນ ຝັ່ງນີ້ເປັນຝັ່ງໄທ ຂວາງກັ້ນນີ້ກໍຖືວ່າກັ້ນລະຫວ່າງເຂດຝັ່ງລາວກັບຝັ່ງໄທ ຝັ່ງນັ້ນຈະເປັນຝັ່ງລາວ. ໂອ້ ປ່າໄມ້ອຸດົມສົມບູນ. ໄປ ເດີນທາງຕໍ່ນຳບ່າວໂບອີກເທື່ອໜຶ່ງ. ໂອ້ຍ ເຫັນຖະໜົນແລ້ວກໍຖືວ່າອອນຊອນເດ້ພີ່ນ້ອງເອີຍ. ຢາກເຢັນເຂົ້າໄປໃນຄີງ ເພາະວ່າຖະໜົນລຽບພູເຂົາ ຖະໜົນລຽບຊາຍແດນຝັ່ງໄທ ແລະກໍຝັ່ງລາວ ຈະມີແກ່ງຕາດຂ່າ ສະພານມິດຕະພາບໄທລາວ. ໂອ້ຍ ດຽວໄປຝັ່ງໜຶ່ງກໍເປັນຝັ່ງລາວແລ້ວ. ຮູ້ສຶກມີແຮງໃຈເດ້ພີ່ນ້ອງ ໄດ້ເຫັນ ຖືວ່າໄດ້ເຫັນຖິ່ນລາວທີ່ໄດ້ໃກ້ຝັ່ງໄທ ໄດ້ເຫັນນ້ຳໃຈຂອງຄົນໄທທີ່ຕິດໃກ້ຝັ່ງລາວ. ຖະໜົນດີຂະໜາດເລີຍ ຖະໜົນດີເຫຼືອຫຼາຍ. ປາດ ຈະເຫັນເປັນແມ່ນ້ຳດ້ານລ່າງ. ຫ້ວຍເດື່ອ 5 ກິໂລເມດ, ບ້ານໜອງບົງ 11 ກິໂລເມດ, ບ້ານນ້ຳມີ 19 ກິໂລເມດ ຕາມປ້າຍບອກທາງທີ່ບ່າວໂບເດີນທາງໄປ. ແຕ່ວ່າລົດກະບໍ່ເຫັນມີຫຼາຍ ແລ່ນຜ່ານກາຍໄປຜ່ານກາຍມາ. ພະບໍລົມທາດ ໂອ້ ແມ່ນຫຍັງນໍ ຝັ່ງດ້ານບົນນີ້ ບ່າວໂບກໍອ່ານບໍ່ທັນ. ເອີຍ ມື້ນີ້ກໍຖືວ່າ ດີຫຼາຍໆ ໄດ້ມີໂອກາດພາທ່ານຜູ້ຊົມມາເຫັນບັນຍາກາດ ແລ້ວກໍສະຫວັດດີທັກທາຍທຸກທ່ານອີກເທື່ອໜຶ່ງເດີພີ່ນ້ອງເອີຍ. ຈະມີພະໃຫຍ່ພູກົກງິ້ວ ແລ້ວກໍມີສະກາຍວອກ. ເອົາ ດຽວບ່າວໂບຈະເດີນທາງໄປເລື້ອຍໆ ໄປເລື້ອຍໆ ຈັງຫວັດເລີຍ ຈັງຫວັດເລີຍ. ວ້າຍ ຖະໜົນລອຍຟ້າ ອຳເພີນາແຮ້ວ ເພິ່ນວ່າ. ບ່າວໂບເອງກໍຖືວ່າມາຊ່ວງສາຍ ບໍ່ໄດ້ມາຊ່ວງເຊົ້າ ບໍ່ໄດ້ເຫັນບັນດາບັນຍາກາດຂອງເມກໝອກທີ່ຂຶ້ນຍາມມື້ເຊົ້າເນາະພີ່ນ້ອງເນາະ. ແຕ່ເຖິງຢ່າງໃດກໍແລ້ວແຕ່ ມາແລ້ວກໍຕ້ອງເກັບພາບບັນຍາກາດ ເກັບໄວ້ວ່າຄັ້ງໜຶ່ງໃນຊີວິດເຄີຍຜ່ານ ຄັ້ງໜຶ່ງໃນຊີວິດເຄີຍມາ. ທາງດີ ຖະໜົນດີເດ້ພີ່ນ້ອງເອີຍ. ບ່າວໂບເອງຂັບລົດນີ້ກໍຖືວ່າມີຄວາມຮູ້ສຶກວ່າ ໂອ້ ບໍ່ເມື່ອຍ ມັນມີຄວາມສຸກອີກແບບໜຶ່ງ ແບບເພີດເພີນໄປອີກແບບໜຶ່ງ. ຈັກຊິບັນຍາຍອອກມາຈັ່ງໃດ ເພາະວ່າເປັນສິ່ງທີ່ມັກນະ. ສິ່ງໃດກໍແລ້ວແຕ່ ສິ່ງທີ່ເຮົາມັກ ເມື່ອເຮົາເຮັດແລ້ວ ເຮົາຈະມີຄວາມສຸກ ເຮົາຈະເພີດເພີນໄປກັບສິ່ງນັ້ນ. ແຕ່ສິ່ງໃດທີ່ເຮົາບໍ່ມັກ ເຮົາເຮັດແລ້ວຄືຈັ່ງວ່າຝືນກັບການທີ່ເຮົາເຮັດ ທີ່ເຮົາທຳ. ຈະຫຼຽວເຫັນນະ ຕາມສາຍຕາຂອງບ່າວໂບ ຝັ່ງຊ້າຍຈະເປັນປ່າ ແລ້ວກໍຕົງກາງຈະເປັນແມ່ນ້ຳທີ່ໄຫຼຜ່ານ ເໝືອນກັ້ນພູເຂົາໄວ້. ອໍ ຫຼືວ່າຈະມີການຂວາງກັ້ນສະເພາະແຄ່ເຂດແມ່ນ້ຳໂຂງຝັ່ງໄທລາວ. ມື້ນີ້ໄດ້ມາເຫັນພູເຂົາ ແລະ ລຳທານທີ່ຂວາງກັ້ນລະຫວ່າງຝັ່ງໄທ ແລະ ຝັ່ງລາວ. ຍ່າງຂ້າມຫາກັນກໍໄດ້ເດ້ພີ່ນ້ອງ. ໂອ້ ແບບນີ້ກໍມີເນາະ ບ່າວໂບເອງກໍເພິ່ງຮູ້ນະ. ອຳເພີຊຽງຄານ ອີກບໍ່ດົນອີກບໍ່ໄກ ບ່າວໂບມາຈາກດ່ານຊ້າຍ ຈັງຫວັດເລີຍນະ ຖະໜົນລຽບຝັ່ງຕິດຊາຍແດນຝັ່ງລາວ. ເອ ແຕ່ວ່າຈະເຫັນແມ່ນ້ຳໂຂງຢູ່ໃສນໍ ບ້ານອາຮີ ສະພານມິດຕະພາບໄທລາວອີກບໍ່ໄກ ເກືອບໆ 20 ກວ່າຫຼັກ 20 ກວ່າກິໂລເມດ. ເບິ່ງຖະໜົນຕິລະທຸກທ່ານນະ ເບິ່ງຖະໜົນຕິລະ ໂອ້ຍ ໂຄ້ງໄປໂຄ້ງມາ. ກ່ອນໜ້າທີ່ບ່າວໂບມານະ ຖະໜົນຈະມີຄື້ນ ຂຶ້ນ ຂຶ້ນລົງ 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 ຄືຈັ່ງຄື້ນແບບຄ້າຍໆ ແບບທຽບກັບວ່າຄື້ນທະເລນີ້ແຫຼະ ຈົນວ່າເຈົ້າຂອງນະວິນຫົວຈັກໜ່ອຍພຸ້ນແຫຼະ. ຄົນທີ່ໂດຍສານມານຳກະເມົາພຸ້ນແຫຼະ. ໂອ້ ເປັນຈຸດໂຟກັສອີກໂຟກັສໜຶ່ງເດີ ພຸ້ນນະຖະໜົນ. ຝັ່ງພູເຂົາທີ່ທ່ານຜູ້ຊົມເຫັນນັ້ນເປັນຝັ່ງລາວເດ້ນະ. ຖະໜົນນີ້ນະຝັ່ງໄທ. ໂອ້ ແບບນີ້ກະມີເນາະພີ່ນ້ອງເອີຍ. ຝັ່ງໄທຈະມີຊຸມຊົນນະທ່ານຜູ້ຊົມ ຊຸມຊົນນະ ບ້ານແກ່ງມ່ວງ ແຕ່ວ່າຝັ່ງລາວຈະເຫັນເປັນປ່າ. ໂອ້ ແບບນີ້ກໍມີເດີ ແບບນີ້ກໍມີເດີ. ຈາກຈຸດທີ່ບ່າວໂບຢູ່ນີ້ໄປຫາອຳເພີນາແຮ້ວນີ້ 40 ກິໂລເມດ. ອອກຈາກຊຸມຊົນກໍຊິເປັນປ່າ. ໂອ້ ຫຼຽວເຫັນສອງຟາກຝັ່ງໄທລາວກໍແບບວ່າ ອາດຈະຢູ່ບໍ່ໄກກັນ ໂດຍສາຍຕາທີ່ເຫັນກໍອົບອຸ່ນດີຢູ່ເດ້. ອອກຈາກໝູ່ບ້ານໄປແລ້ວ ຫ່າງອອກຈາກຈຸດທີ່ມອງເຫັນຝັ່ງລາວແລ້ວ ຕອນນີ້ຈະມຸ່ງໜ້າໄປທາງອຳເພີທ່າລີອີກ 20 ກິໂລເມດ. ປາດ ພີ່ນ້ອງ ອອນຊອນບໍ່? ອອນຊອນການເດີນທາງຂອງຕົວເອງແຫຼະ ກໍຖືວ່າ ສຳລັບຕົວເອງແລ້ວກໍຖືວ່າເປັນອີ່ຫຍັງທີ່ແບບພິເສດ ພິເສດເດ້ ເພາະວ່າການເດີນທາງຂອງບ່າວໂບກໍໄປໃນຫຼາຍຈັງຫວັດຂອງປະເທດໄທ. ກໍຖືວ່າເປັນອີກໜຶ່ງບົດບາດຄວາມໂຊກດີອີກແບບໜຶ່ງທີ່ໄດ້ເຫັນ ແລະ ສຳຜັດກັບພາບບັນຍາກາດຂອງສະຖານທີ່ທີ່ຕົວເອງບໍ່ເຄີຍໄປ ແລະ ກໍມີອີກຫຼາຍໆຄົນທີ່ບໍ່ເຄີຍເຫັນ ແລະ ກໍທີ່ບໍ່ເຄີຍມາ. ບ່າວໂບເອງຢາກຝາກພາບບັນຍາກາດນີ້ໄວ້ໃຫ້ທ່ານຜູ້ຊົມໄດ້ເຫັນນຳເນາະ ຄັ້ງໃນຊີວິດບໍ່ໄດ້ເຫັນມາສຳຜັດ. ໂອ້ ຖະໜົນ ນີ້ຄືຖະໜົນເດ້. ໂອ້ຍ ສະບາຍຫູສະບາຍຕາເດ້ ມອງໄປຂ້າງໜ້າ ພູເຂົາປ່າໄມ້ ພູເຂົາລຽງສະຫຼັບຊັບຊ້ອນ ສາຍລາຍ ສາຍລາຍ. ເຮົາເດີນທາງຕໍ່ໄປແລ້ວພີ່ນ້ອງ ຈົນຮອດສະພານມິດຕະພາບໄທລາວພຸ້ນແຫຼະ. ຟາບ ໂອ້ໂຫ. ບ້ານໜອງປົກຕິວ່າຊັ້ນ ຫ້ວຍຄັງ ບ້ານຫ້ວຍຄັງ. ອັນນີ້ຄືເຂດຊຸມຊົນແລ້ວ ໃນເຂດອຳເພີທ່າລີ. ໂອ້ ກະເພິ່ນຢູ່ຢ່າງມີຄວາມສຸກເດ້ເນາະ ຊຸມຊົນຊາວບ້ານເພິ່ນກະຢູ່ແບບວິຖີຊີວິດ ອາດຈະບອກໄດ້ວ່າບ້ານນອກຊົນນະບົດຂອງໄທກໍວ່າໄດ້ເດີພີ່ນ້ອງ. ນີ້ແຫຼະ ຄືບ້ານນອກຊົນນະບົດຂອງໄທຢ່າງແທ້ຈິງ. ຢູ່ຕາມພູເຂົາ ຢູ່ຕາມປ່າໄມ້ ໃຊ້ຊີວິດແບບມີຄວາມສຸກຕາມບັນພະບຸລຸດທີ່ຕັ້ງຖິ່ນຖານບ້ານໄວ້ຢູ່ແຖວນີ້ກໍເປັນໄດ້. ໂອ້ ຝັ່ງຊ້າຍ ໂອ້ ຝັ່ງຊ້າຍຝັ່ງລາວນະ. ເອົ້າ ຕອນນີ້ກໍຖືວ່າຫ່າງອອກຈາກຕົວຊາຍແດນຝັ່ງລາວທີ່ຫຼຽວເຫັນຝັ່ງໄທ ຈະມຸ່ງໜ້າໄປອຳເພີທ່າລີ້ ຢູ່ເຂດພື້ນທີ່ຈັງຫວັດເລີຍ. ມື້ນີ້ບ່າວໂບຈະໄປເກັບພາບບັນຍາກາດຂອງສະພານມິດຕະພາບໄທລາວຢູ່ທີ່ຈັງຫວັດເລີຍ. ແຕ່ວ່າເລື່ອງລາວ ແລະ ຂໍ້ມູນອາດຈະບໍ່ຮູ້ ດຽວບ່າວໂບຈະໄປເບິ່ງອີກເທື່ອໜຶ່ງວ່າ ຕົງຂ້າມກັບຈຸດນີ້ມັນເປັນແຂວງໃດຂອງລາວ. ຈາກສະພານມິດຕະພາບໄທລາວແລ້ວ ບ່າວໂບກໍຊິມຸ່ງໜ້າໄປສະກາຍວອກ ເກັບພາບບັນຍາກາດຄວາມຕື່ນເຕັ້ນສຳລັບການເດີນທາງຂອງບ່າວໂບມື້ນີ້. ເອົາ ເດີນທາງຕໍ່ ເດີນທາງຕໍ່. ອໍ ມີການຕວດຍ່ຽວພ້ອມເດ້. ຈຸດນີ້ຈະເຂົ້າເມືອງແລ້ວ. ອັນນີ້ຄືຊຸມຊົນໃນເຂດຕິດຊາຍແດນຝັ່ງລາວ. ອໍ ເປັນຊົງບ້ານ ຈະເປັນຊົງຈົວຈັ່ງຊີ້. ຂໍອະນຸຍາດໃສ່ຈັກໜ່ອຍ. ອໍ ອັນນີ້ບ້ານຕິດລິມຖະໜົນ. ໂອ້ ຈະເບິ່ງຮູບຊົງຄ້າຍໆກັນເລີຍ. ອັນນີ້ຢູ່ຈັງຫວັດເລີຍເດີທຸກທ່ານເອີຍ ຢູ່ຈັງຫວັດເລີຍ ມຸ່ງໜ້າໄປທາງອຳເພີທ່າລີ້. ກໍອາດຈະບອກໄດ້ວ່າຢູ່ໃນເຂດອຳເພີທ່າລີ້ກໍວ່າໄດ້. ອັນນີ້ເປັນຊຸມຊົນທີ່ຫ່າງຈາກຕົວອຳເພີທ່າລີ້ 11 ກິໂລເມດ. ຍາມຄ່ຳຍາມຄືນຄືຊິຄຶກຄື້ນຢູ່ເດ້ ເພາະວ່າບ້ານຕິດກັບຖະໜົນເລີຍ. ໂອ້ ເຫັນບ້ານແບບຊົງແບບບ້ານໄມ້ ຊົງບ້ານໄມ້ເປັນແບບຄືຈັ່ງເກົ່າແກ່ຢູ່ເດ້. ຜ່ານໄປໄກມາກໍຊິໄດ້ເຫັນຊຸມຊົນແບບບ້ານໄມ້ແບບນີ້ ກໍເປັນອີກວິວໜຶ່ງທີ່ເປັນເອກະລັກ ແລ້ວກໍງາມໃນຕາອີກແບບໜຶ່ງເດ້. ຫາລາງເທື່ອກໍຫາຊົມໄດ້ຍາກ ຫາລາງເທື່ອກໍຈຸດໆແບບນີ້. ເປັນອີ່ຫຍັງທີ່ເພີດເພີນເລີຍເດ້ພີ່ນ້ອງເອີຍ ເພາະວ່າໄດ້ເຫັນບ້ານເຈົ້າຂອງ ໄດ້ເຫັນບ້ານຕົວເອງ ໄດ້ເຫັນຝັ່ງລາວ ມອງຫາກັນລະຫວ່າງສອງຟາກຝັ່ງ ທີ່ປຽບທຽບແລ້ວຖ້າຄືກັນຈັ່ງກັບໝູ່ບ້ານອີກໝູ່ບ້ານໜຶ່ງຫາໝູ່ບ້ານໜຶ່ງຫັ້ນນະ. ອາລົມປະມານນັ້ນ ເພາະວ່າຖ້າຕັດຄຳວ່າເຊື້ອຊາດອອກ ກໍຄືແຜ່ນດິນດຽວກັນນັ້ນແຫຼະພີ່ນ້ອງເອີຍ ຖ້າຫຼຽວເຫັນນະ ຕາມຄວາມຮູ້ສຶກຂອງຕົວເອງດອກພີ່ນ້ອງ. ແຕ່ວ່າຕາມຂອງພົມແດນກໍຊິວ່າຝັ່ງລາວຝັ່ງໄທ. ຖະໜົນເສັ້ນນີ້ທີ່ບ່າວໂບແລ່ນຢູ່ນີ້ຄືຖະໜົນໝາຍເລກ 2195 ບ່າວໂບຈະມຸ່ງໜ້າໄປສະພານມິດຕະພາບໄທລາວ ຕາມປ້າຍບອກທາງ ຫຼວງພະບາງວ່າຊັ້ນ. ອໍ ແຂວງຫຼວງພະບາງ ທີ່ຕິດກັບຝັ່ງໄທ. ນີ້ຄືທາງຈະລ້ຽວໄປທາງສະພານມິດຕະພາບໄທລາວ. ເອົາ ບ່າວໂບຈະລອງໄປ. ອໍ ນີ້ໆໆ ພີ່ນ້ອງເອີຍນະຮະ ຖະໜົນໝາຍເລກ 2480 ນີ້ຄືສະພານ ນີ້ຄືດ່ານຢູ່ທີ່ຈັງຫວັດເລີຍ ທີ່ຈະຂ້າມໄປຫຼວງພະບາງວ່າຊັ້ນ ແມ່ນບໍ່ພີ່ນ້ອງເອີຍ ຫຼືວ່າຈັ່ງໃດ? ອັນນີ້ຄືດ່ານ ລົດເຂົ້າໄປໄດ້ຢູ່ບໍ່ລະ? ເອົ້າ ດຽວບ່າວໂບຈະລອງແລ່ນໄປແລ້ວໄປກັບອອກມາເບິ່ງວ່າ ມັນຈະແມ່ນຢູ່ບໍ່? ຕົວນີ້ເຂົ້າໄປຢູ່ບໍ່ລະ? ອັນນີ້ຄືຝັ່ງໄທ ຝັ່ງໄທເດ້ພີ່ນ້ອງເອີຍ ຝັ່ງໄທ ແລ້ວກໍຈະມີປ້າຍດ່ານສາກົນບ້ານນາກະເຊັງ. ດ່ານພົມແດນນາກະເຊັງ. ດຽວບ່າວໂບຈະລົງໄປເກັບພາບບັນຍາກາດດ້ານລ່າງສາກ່ອນ. ໂອ້ ຮອດແລ້ວເດີ ຮອດແລ້ວເດີ. ທ່ານຜູ້ຊົມ ຕອນນີ້ບ່າວໂບກໍຖືວ່າເດີນທາງມາຮອດແລ້ວເນາະ ພີ່ນ້ອງເນາະ ດ່ານສາກົນບ້ານນາກະເຊັງນະ ຝັ່ງນີ້ຈະເປັນພາສາລາວ ແລ້ວກໍຝັ່ງນີ້ຈະເປັນພາສາໄທ ດ່ານພົມແດນນາກະເຊັງ. ແຕ່ວ່າສະພານອາດຈະຢູ່ດ້ານໃນ ຈັກດຽວເຫັນຢູ່ໝ່ອງໃດ ດຽວບ່າວໂບຊິລອງຍ່າງເຂົ້າໄປໃກ້ໆກ່ອນ. ຝັ່ງນັ້ນຈະມອງເຫັນລົດທີ່ແລ່ນມາຈາກຝັ່ງລາວເດ້ພີ່ນ້ອງ. ລົດບັນທຸກທີ່ເພິ່ນແລ່ນຂ້າມສະພານມາເນາະ ໄກໆ ໂນ້ນ. ໄປ. ໂອ້ ພີ່ນ້ອງເອີຍ ນີ້ຮະ ກະຖືວ່າເປັນດ່ານທີ່ບໍ່ໃຫຍ່ ຖ້າທຽບກັບດ່ານວຽງຈັນ ຫຼືວ່າທາງດ່ານຊ່ອງເມັກເນາະ ພີ່ນ້ອງເນາະ. ມອດມາເຖິງແລ້ວເດ້ ຈັງຫວັດເລີຍນະ ແຕ່ວ່າດຽວບໍ່ເຫັນສະພານ ຈັກເພິ່ນເຫັນສະພານຢູ່ໝ່ອງໃດ. ອັນນີ້ເປັນລົດຝັ່ງໄທທີ່ຈະມຸ່ງໜ້າຂ້າມໄປຝັ່ງລາວ. ຮອດມາເຖິງແລ້ວ ບ່າວໂບເອງກໍຊິເດີນທາງໄປເຮັດງານເຮັດວຽກຕໍ່ແລ້ວ ພີ່ນ້ອງເອີຍ. ສຳລັບຄລິບນີ້ ບ່າວໂບເອງຊິຂໍຕົວລາທ່ານຜູ້ຊົມໄປພຽງເທົ່ານີ້. ກ່ອນຈາກ ຢ່າລືມກົດໄລເປັນກຳລັງໃຈໃຫ້ບ່າວໂບເນາະ ພີ່ນ້ອງ, ກົດກະດິ່ງແຈ້ງເຕືອນ ເພື່ອຊິບໍ່ພາດຄລິບໃໝ່ໆຂອງບ່າວໂບ. ສະໜັບສະໜູນບ່າວໂບໂດຍການບໍ່ກົດຂ້າມໂຄສະນາກັນແລ້ວກັນ ພີ່ນ້ອງ. ສະຫວັດດີຄັບ ສຳບາຍດີ. ຄັນນີ້ເປັນລົດລາວ ມາຊື້ສິນຄ້າໄທ. ລົດລາວປ້າຍສີເຫຼືອງ. ດຽວບໍ່ເຫັນສະພານ.